ນອນຢູ່ນີ້? ໂດຍ. ອໍ ໂອ້ ງາມແລ້ວເດ້ບັດນີ້ເນາະ. ເຮັດມື້ໃດຕຽງນີ້ນະ? ບໍ່ມີ ມຸ້ງກໍບໍ່ມີຊ້ຳຕິນີ້ ແມ່ນບໍ່? ບໍ່ມີ ບໍ່. ເອົ້າ ບໍ່ຊື້ມຸ້ງ ມີແຕ່ສອງອັນນີ້. ຮະ? ອໍ ມີແຕ່ ມີແຕ່ສອງອັນ. ອໍ ແຂງແຮງເນາະ. ພໍ່ເຮັດໃຫ້ບໍ່ນ້ອຍ? ແມ່. ເອົາໄມ້ ຮະ? ແມ່ເຮັດ ແມ່ເຮັດໃຫ້. ພໍ່ເດ້ຊັ້ນ ພໍ່ບໍ່ເຮັດໃຫ້ຊ້ຳ? ບໍ່ ມື້ນັ້ນວ່າພໍ່ໄປເລາະປ່າ. ອໍ ພໍ່ໄປເລາະປ່າ ພໍ່ບໍ່ຢູ່ ກໍເລີຍໃຫ້ແມ່ແປງໃຫ້. ເຮັດຫຍັງກິນມື້ເຊົ້ານະ ມື້ສວຍ? ໂອຈິໂນ ຜັກຫອມປ້ອມພີ່ນ້ອງເນາະ ແຕ່ວ່າຢູ່ທາງໄທນີ້ເຂົາເອີ້ນວ່າຜັກຊີນີ້ ເຫັນບໍ່? ໂອ້ ໃຫຍ່ແຮງ. ຢູ່ສວນເຮົາບໍ່? ມີຫຼາຍ. ໂອ້ ມີຫຼາຍບໍ່? ແມ່ນ. ໂອ້. ກາບທັກທາຍສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນທີ່ເຄົາລົບຮັກແພງເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກເຜົ່າໄປເຊັ່ນເກົ່າ. ໂອ້ຍ ບ່າວນຶກສະເອະພີ່ນ້ອງເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກເຜົ່າໄປເຊັ່ນເກົ່າເໝືອນເຄີຍເນາະ. ມື້ນີ້ບ່າວນຶກໄປບ້ານເກີດເມືອງນອນຂອງບ່າວນຶກ ບ້ານຫ້ວຍເພາະ ກະຂຶ້ນກັບເມືອງໄຊຍະແຫຼະພີ່ນ້ອງເນາະ. ບ້ານບ່າວນຶກນີ້ມັນຈະ ເວລາຂີ່ລົດມາຈາກບ້ານຊາວລີ ຈະຜ່ານໝູ່ບ້ານຂອງນ້ອງມີນາເນາະ. ບ້ານຫ້ວຍສະແງມເນາະ ບ້ານມີນາ ຫ້ວຍສະແງມ. ກາຍໄປບ້ານພຸ້ນເນາະ ບ່າວນຶກໄປຢາມພໍ່ແມ່ເນາະ. ບ່າວນຶກກັບຂຶ້ນມານີ້ກະມາແວະຫຼິ້ນນຳນ້ອງມີນາບຶດໜຶ່ງກ່ອນເນາະ. ພໍດີມີຜູ້ໃຫຍ່ເພິ່ນຝາກເງິນໃຫ້ນ້ອງໄດ້ 500 ບາດເນາະ. ມີນາຢູ່ເຮືອນບໍ່? ມີນາຢູ່ເຮືອນບໍ່? ສະບາຍດີ. ເອົາ ບ່າວນຶກສະເອະພີ່ນ້ອງເນາະ. ປິດນ້ຳໃສ່ແລ້ວແຕ່ຍັງບໍ່ດີເທື່ອ. ມີນາເດ້. ອໍ ສະບາຍດີ ສະບາຍດີແມ່. ສະບາຍດີພໍ່. ພໍ່ເດ້. ອ້າວ ພໍ່ບໍ່ຢູ່ ພໍ່ໄປຫຍັງ? ໄປປ່າ. ອ້າວ ພໍ່ໄປເລາະປ່າ ເລາະປ່າ. ຫັ້ນເດ້ ອ້າຍ. ອ້າວ ຂອບໃຈ. ອ້າຍ ບໍ່ຈີ ສະບາຍດີ ສະບາຍດີ. ໂອ້ ຜູ້ບ່າວຫຼໍ່ນີ້ ເວົ້າພາສາລາວໄດ້ບໍ່? ບໍ່. ເອົ້າ ຜູ້ໃດນີ້ ໂຈນ? ເອົ້າ ອ້າຍນາລີກໍຢູ່ນີ້ເດ້. ສະບາຍດີເດີ. ເອົ້າ ແປງຕຽງໃໝ່ແລ້ວບໍ່? ອັນນີ້ແມ່ນຕຽງຂອງນາລີບໍ່? ແມ່ນນະ. ມີນາ ອ້າຍລືມ ຄືບໍ່ບອກອ້າຍເດ້. ອ້າຍນອນຜູ້ດຽວບໍ່ນີ້ນະ? ໂດຍ. ແລ້ວອ້າຍ ເອີຍ ນ້ອງຊາຍກັບນ້ອງນອນຢູ່ນີ້? ໂດຍ. ອໍ ໂອ້ ງາມແລ້ວເດ້ບັດນີ້ເນາະ. ເຮັດມື້ໃດຕຽງນີ້ນະ? ໜູຕື່. ຮະ? ໜູຕື່. ໃຜຈະ ໜູຕື່. ເຮັດຕອນໃດນີ້ນະ? ຈັກມື້ແລ້ວ? ສີ່ມື້. ສີ່ມື້ແລ້ວ. ໂອ້ ງາມເນາະບັດນີ້ເນາະ. ອໍ ເຈີ ອະນຸຍາດເບິ່ງດູ. ຢາກໄດ້ປາ. ປາດເທີ ເອົ້າ ບໍ່ມີຜ້າເສື່ອບໍ່ນ້ອຍ? ບໍ່. ເອົາ ອະນຸຍາດເດີພີ່ນ້ອງເນາະ. ອະນຸຍາດເບິ່ງຫ້ອງນອນນ້ອງເນາະ. ກໍຄືຕຽງໃໝ່ຂອງນ້ອງເນາະ. ບາງຄົນນີ້ FC ບາງຄົນວ່າ ບໍ່ຕ້ອງໄປເບິ່ງຫ້ອງນອນຂອງນ້ອງໆກໍໄດ້ວ່າຊັ້ນເນາະ. ຄືຖ້າສົມມຸດເນາະ ນ້ອງມີນາວ່າ ນ້ອງບໍ່ມີຜ້າເສື່ອ ບໍ່ມີອັນມຸ້ງ ບໍ່ມີອັນນັ້ນອັນນີ້ ແລ້ວຢ້ານ FC ຄິດວ່າອັນນ້ອງຕົວະ ຫຼືວ່າບ່າວນຶກອັນຕົວະຫັ້ນນະ ກໍເລີຍເປີດໃຫ້ FC ໄດ້ເບິ່ງເລີຍເນາະ ເພື່ອໃຫ້ແນ່ໃຈວ່າ ບາງທີນ້ອງບໍ່ມີຜ້າເສື່ອບໍ່ ບໍ່ມີມຸ້ງກໍບໍ່ມີຊ້ຳຕິນີ້ ແມ່ນບໍ່? ບໍ່ມີ. ບໍ່. ເອົ້າ ບໍ່ຊື້ມຸ້ງ. ມີແຕ່ສອງອັນນີ້. ຮະ? ອໍ ມີແຕ່ ມີແຕ່ສອງອັນ. ອໍ ມີນາໄປຫາເງິນບໍ່ໄດ້ບໍ່ຊັ້ນ? ຮະ? ບໍ່ໄດ້ຊື້ມຸ້ງເລີຍ ແພງເນີນະ. ມຸ້ງເທົ່າໃດນະ? ແພງນະ. ແພງ. ເທົ່າໃດມຸ້ງນະ? ບໍ່ໄດ້ຊື້ ບໍ່ຮູ້. ບໍ່ໄດ້ຖາມລາຄາເທື່ອ. ບໍ່. ບໍ່ຢ້ານຍຸງນະ? ຮູ້ຈັກຍຸງບໍ່? ບໍ່ຢ້ານນະ. ບໍ່ມີເງິນຊື້ມຸ້ງ ແຕ່ມີເງິນຊື້ເສື້ອ ແມ່ນບໍ່? ເສື້ອເທົ່າໃດນະ? 19. 19,000. ໂດຍ. ຮະ? 19,000 ຊື່ໆນະ? ໂດຍ ສັ່ງມາ. ອໍ ສັ່ງມານະ. ເອົ້າ ຄືຖືກແທ້. ອ້າຍຊື້ເປັນສີ່ຫ້າສິບພັນພຸ້ນເດ້ນີ້ 30 ປາຍພັນພຸ້ນເດ້. ມີແຕ່ເສື້ອບໍ່? ບໍ່ມີໂສ້ງ? ບໍ່. ອໍ ເສື້ອ ອໍ ເສື້ອກິລາເນາະ. ໂດຍ. ອາຈິ ລົມຜູ້ສາວຢູ່ເນີ. ລົມຜູ້ສາວ ອາຍລົມຜູ້ສາວຢູ່ເນີ. ໂດຍ. ໂທລະສັບນ້ອງເດ ບໍ່ໄດ້ສາກບໍ່? ແມ່. ຫຶ? ໂທລະສັບນ້ອງເດ? ຫຶ? ຕາຍລະ. ຮະ? ຕາຍລະ. ໂທລະສັບ ໂທລະສັບຕາຍແລ້ວ. ໂດຍ. ເອົ້າ ມັນເປັນຫຍັງ? ມັນຫາຍໃຈບໍ່ໄດ້ບໍ່ນ້ອຍ? ບໍ່ແມ່ນ. ມັນຫາຍໃຈບໍ່ໄດ້. ມັນເປັນພະຫຍັງ? ເປັນພະຍາດ? ຄືວ່າຕາຍແລ້ວຊັ້ນນະ? ເຂົາບໍ່ເອີ້ນວ່າຕາຍເດີ ມັນບໍ່ແມ່ນສັດ ບໍ່ແມ່ນຄົນນັ້ນນະ. ເຂົາເອີ້ນວ່າ ໄຟບໍ່ຂຶ້ນ. ເຂົາເອີ້ນວ່າມັນໂປດ. ຖ້າແມ່ນຢູ່ໄທນີ້ ເຂົາເອີ້ນວ່າເສຍ, ຖ້າແມ່ນຢູ່ລາວນີ້ ເຂົາເອີ້ນວ່າໂປດ ຫຼືວ່າເປ່ເພ ຫຼືວ່າຢ່າງໃດຢ່າງໜຶ່ງມັນບໍ່ດີ ເຮົາກໍວ່າມັນສາກບໍ່ຂຶ້ນນະ. ເອົ້າ ເອົາຂະໜົມບໍ່? ຫຶ? ຊິເບິ່ງຫຍັງ? ເອົ້າ ເມື່ອກີ້ເອົາຂະໜົມໃຫ້ກິນແລ້ວ ຢູ່ອັນເທິງເນາະ. ນີ້ ຈັກໜ້ອຍກິນນຳເອື້ອຍອີກເນາະ. ປິດກໍໄດ້ໜ້ອຍ. ນອນຕຽງໃໝ່ນີ້ ນອນຫຼັບຝັນດີຢູ່ບໍ່? ດີ. ອໍ ຜ້າເສື່ອກໍບໍ່ມີ. ເອົາອັນ ອັນນີ້ແຕ່ວ່າເຂົາໄດ້ ເອົາອັນຜ້າຫົ່ມປູເນາະ. ໂດຍ. ເມື່ອຄືນນີ້ໜາວບໍ່? ບໍ່. ບໍ່ໜາວ. ໂດຍ. ລຶ້ງແລ້ວເນາະ. ໂດຍ. ອໍ ເວລາລົມພັດມາເຢັນບໍ່? ເຢັນ. ເຢັນສະບາຍເນາະ. ໂດຍ. ບໍ່ເຢັນແຮງ ບໍ່ໜາວແຮງນະ. ຄືບໍ່ຫາມອ້າຍຢູ່ນີ້ກ່ອນ? ອ້າຍນຶກຢາກລອງນອນຕຽງໃໝ່ນະ. ນອນຢູ່ນຳແມ່. ຮະ? ນອນແມ່. ນອນແມ່. ເອົ້າ ມັນບໍ່ໄດ້ມືດບໍ່ໄດ້ຄ່ຳແທ້ ຄືວ່ານອນຕອນນີ້ນະ. ແມ່ໃຫ້ນອນ ນອນເບິ່ງຫວາ. ແມ່ນ້ອງໃຫ້ອ້າຍນອນ ນອນລອງຕຽງໃໝ່ຂອງນ້ອງມີນາ. ນອນລອງເບິ່ງ. ນອນລອງເບິ່ງຫວາ. ໃຫ້ນຶກນອນ ລອງນອນເບິ່ງ. ແຂງແຮງເນາະ. ພໍ່ເຮັດໃຫ້ບໍ່ນ້ອຍ? ຫຶ? ແມ່. ເອົາໄມ້ ຮະ? ແມ່ເຮັດ. ແມ່ເຮັດໃຫ້? ພໍ່ເດຊັ້ນ ພໍ່ບໍ່ເຮັດໃຫ້ຊ້ຳ? ບໍ່. ມື້ນັ້ນເນາະ ພໍ່ໄປເລາະປ່າ. ອໍ ພໍ່ໄປເລາະປ່າ ພໍ່ບໍ່ຢູ່ ກໍເລີຍໃຫ້ແມ່ແປງໃຫ້. ຂໍໂທດເດີພີ່ນ້ອງ ບໍ່ນຶກສະເອາະຢູ່. ແມ່ເຮັດໃຫ້ນະ ນ້ອງກໍເຮັດນຳ. ໂດຍ. ເທີ ແມ່ນ້ອງມີນາເກັ່ງເດ້ເນາະ ແມ່ນບໍ່? ເທີ ອັນນີ້ໄມ້ໄຜ່ ໄມ້ຊາງເນາະ ໄມ້ຊາງ. ອັນນີ້ກໍແມ່ເຮັດບໍ່ນີ້? ສັບໄມ້ຟາກນະ. ແມ່. ອໍ ເທີ. ແມ່ກັບອ້າຍ. ແມ່ກັບອ້າຍ. ໂດຍ. ສາມຄົນ ນ້ອງແດ່. ໂດຍ. ເບິ່ງ ອ້າຍລອງນັ່ງເບິ່ງ ແຂງແຮງບໍ່ ແມ່ເຮັດນະ. ໂອ້ ອ້າຍລອງນອນຄືນໜຶ່ງໄດ້ບໍ່? ໄດ້. ນ້ອງມີນາກໍນອນນຳອ້າຍບໍ່? ບໍ່. ເອົ້າ ນີ້ ຫຍອກຊິ. ບາງຄົນນີ້ ສົມມຸດເນາະ ມີນານີ້ບໍ່ຢ້ານ ຖ້າສົມມຸດນ້ອງບໍ່ຢ້ານນະ ສົມມຸດມີຜູ້ບ່າວມານອນນຳຫັ້ນນະ. ໂດຍ. ແລ້ວນອນໄດ້ບໍ່? ບໍ່ຜິດຮີດບໍ່ແມ່? ຜິດ. ອໍ ຢູ່ ດຽວນະ ຄັນສົມມຸດຜູ້ຍິງໄປນອນເຮືອນຜູ້ຊາຍໄດ້ຜິດບໍ່? ຖ້າຜູ້ຍິງໄປນອນນຳຜູ້ຊາຍຜິດບໍ່? ບໍ່ຜິດເນາະ. ບໍ່ຜິດ. ມີແຕ່ຖ້າຜູ້ຊາຍມານອນນຳຜູ້ຍິງ ຜູ້ຍິງລະຜິດເນາະ. ຄັນນອນຢູ່ບ່ອນອື່ນນະບໍ່ຜິດເນາະ. ຄັນນອນຢູ່ເຮືອນຜິດແມ່ນບໍ່? ອໍ ຮີດຄອງລູກນີ້ກະ ຖ້າສົມມຸດລູກນີ້ໄປນອນນຳຜູ້ສາວກໍຜິດ ຖ້າຜູ້ສາວນີ້ມານອນຫ້ອງລູກນີ້ ຢູ່ເຮືອນລູກນີ້ບໍ່ຜິດຄືກັນເນາະ. ຜ້າຫົ່ມມາກັບຜ້າຫົ່ມຜູ້ໃຫຍ່ເພິ່ນຊື້ໃຫ້ມື້ນັ້ນແມ່ນບໍ່? ໂດຍ. ກິນເຂົ້າແລ້ວເນີ? ກິນລະ. ເອົາຜ້າກັງລົງໜ້ອຍ ຈັກໜ້ອຍຂີ້ຝຸ່ນເຂົ້າຫ້ອງນອນ. ເຮັດຫຍັງກິນມື້ເຊົ້ານະ ມື້ສວຍ? ໂອຈິໂນ Rau a chi no? Rau rau. Rau a chi? ຜັກ Rau chua. ຜັກກາດ. ເບິ່ງດູ. ບໍ່ຂາຍບໍ່? ຕົວນີ້ບໍ່ເຂົ້າ. ໂອ້ ອັນນີ້ມັນຫ່ຽວແລ້ວເນາະ. ໂອ້ ຜັກຫອມ ງາມແຮງພີ່ນ້ອງ. ປາດ ເຮົາກໍເຄີຍເຫັນຜັກຫອມປ້ອມ ຜັກຫອມປ້ອມພີ່ນ້ອງເນາະ ແຕ່ວ່າຢູ່ທາງໄທນີ້ເຂົາເອີ້ນວ່າຜັກຊີນີ້ ເຫັນບໍ່? ໂອ້ ໃຫຍ່ແຮງ. ຢູ່ສວນເຮົາບໍ່? ມີຫຼາຍ. ໂອ້ ມີຫຼາຍບໍ່? ແມ່ນ. ໂອ້ ຢາກໄດ້ຢູ່ເດ້. ໄຮ່ເຮົາຢູ່ໄກບໍ່? ຢູ່ໃສ? ທາງຫ້ວຍສະແງມບໍ່? ທາງອັນ ຫ້ວຍສະແງມໃຕ້ພຸ້ນເນາະ. ອັນນີ້ມັນຫຍັງນີ້? ອັນນີ້ຫຍັງນີ້? ເຂົ້າບໍ່? ເຂົ້າສານເນາະ. ປີນີ້ກຸ້ມກິນຢູ່ບໍ່? ກຸ້ມໄດ້ຊື້ກິນອີກເນາະ. ອໍ ມີນາກິນຫຼາຍບໍ່? ເຫັນບໍ່ມີນາ? ໂອ້ ມີນາເຮັດຕຽງໃໝ່ນີ້ ມັນກະເລີຍແຄບໆຈັກໜ້ອຍເດ້ພີ່ນ້ອງເນາະ. ອັນນີ້ແມ່ນເຮືອນຄົວ ເຮືອນຄົວນ້ອງມີນາ. ເອົາໄປນອກເດີ. ມີນາ ມາຍ່າງເລາະຕາມລອບໆເຮືອນນ້ອງກ່ອນ. ພໍ່ບໍ່ມາເທື່ອບໍ່? ບໍ່. ພໍ່ໄປນອນຢູ່ປ່າ ພໍ່ໄປນອນຢູ່ປ່າ. ແມ່ນຕິ ພໍ່ໄປນອນຢູ່ປ່າຕິ. ນອນຢູ່ປ່າ. ອໍ ພໍ່ໄປກັບໃຜ? ໄປຄົນດຽວ. ໄປຄົນດຽວ? ໂດຍ. ພໍ່ໄປນອນທາງໃດ? ປ່າຢູ່ໃສ? ບໍ່ຮູ້. ບໍ່ຮູ້. ໂດຍ. ມານີ້ ຮ້ອນ. ອັນນັ້ນແມ່ນງົວໃຜນ້ອຍ? ງົວແມ່ຍ່າ. ຫຶ? ງົວແມ່ຍ່າ. ງົວແມ່ຍ່າບໍ່? ງົວແມ່ຍ່າມີຈັກໂຕ? ສາມ. ສາມໂຕ. ໂດຍ. ມື້ນີ້ມີນາໄປຫຍັງ? ໄປໄຊຍະມາ. ໄປໄຊຍະມາ? ໂດຍ. ໄປເຮັດຫຍັງ? ໄປເອົາເຄື່ອງມາ. ເຄື່ອງມາຫຍັງ? ເຄື່ອງສັ່ງມາ. ອໍ ໄປເອົາເຄື່ອງທີ່ນ້ອງສັ່ງ 19,000 ຫັ້ນ. ໂດຍ. ແມ່ນບໍ່? 19,000 ນະ. ໂດຍ. ໄດ້ຊື້ໃຫ້ແມ່ໄດ້ບໍ່? ບໍ່. ແມ່ໄປລີ້ຢູ່ພຸ້ນເນາະ. ແມ່ນ້ອງມີນາບໍ່ຄິດຮອດພໍ່ບໍ່? ບໍ່ຄິດຮອດພໍ່ບໍ່? ບໍ່ຄິດຮອດ. ພໍ່ໄປຈັກມື້ແລ້ວ? ເອີ ໄປເມື່ອກີ້ນີ້ບໍ່? ມີນາ ເຈັບທ້ອງແລ້ວ ນ້ອງຍັງບໍ່ທັນມີຫ້ອງນ້ຳເທື່ອ ກໍໄປເຂົ້າຫ້ອງນ້ຳໃໝ່ໆເດີ. ກ້າເຂົ້າບໍ່? ໂດຍ. ບໍ່. ບໍ່ກ້າ. ເປັນຫຍັງ? ອ້າຍຊິບອກເອື້ອຍໃໝ່. ບໍ່ມີນ້ຳເດ້. ຮະ? ບໍ່ມີນ້ຳ? ບໍ່ມີນ້ຳແລ້ວບໍ່ໄປ ມີນ້ຳແລ້ວໄປ. ມີນ້ຳແລ້ວໄປ. ໂດຍ. ນີ້ຕັກເອົານ້ຳຢູ່ລຸ່ມ ມັນເປື້ອນນະ. ເປື້ອນ. ມັນອ້ວຍບໍ່? ໂອ້ຍ. ໄປນັ່ງຢູ່ພຸ້ນມື້ໜຶ່ງກ່ອນ. ໃສ່ ໂອ້ຍ ພີ່ນ້ອງເນາະ ຂໍໂທດຂໍອະໄພເດີເນາະ ບໍ່ນຶກສະເອາະເນາະ ຕອນນີ້ເນາະ. ເປັນຫຍັງ? ບໍ່ຮູ້ ມັນມັກສະເອາະນະ. ມີນາ ຄິດຮອດພໍ່ບໍ່? ຄິດຮອດ. ຄິດຮອດ. ໂດຍ. ພໍ່ຫາກໄປເມື່ອກີ້ນີ້ເນາະ ຄິດຮອດລາວ. ບັດແມ່ບໍ່ຄິດຮອດເດ້. ຮະ? ອ່ະ ນັ່ງນີ້. ພໍ່ກັບແມ່ນີ້ຜິດກັນຕະຫຼອດນະ. ຫຶ? ໄປຫາກໍເຫັນ ຕີກັນນະ. ບໍ່ມາຕີກັນ ແຕ່ມັນດ່າກັນຕະຫຼອດ. ຂອງໃຜຫັ້ນນະ? ສະລິບໃຜ? ເອີ ກໍຕາວ່າ ບໍ່ ອ້າຍຫັ້ນ. ອໍ ອ້າຍ ບໍ່ມີບ່ອນຕາກແລ້ວເນາະ ອຶດບ່ອນຕາກແລ້ວເນາະ. ບໍ່ຕ້ອງຕາກຢູ່ນີ້ເດີ. ມື້ໜ້ານີ້ອ້າຍບອກຕາກຢູ່ລຸ່ມ ຢູ່ ເຮັດເຂົ້າຕາກເຄື່ອງຢູ່ນີ້ກໍໄດ້. ນີ້ຕາກຢູ່ພຸ້ນກໍໄດ້. ເອີ ຢູ່ນີ້ບໍ່ຕ້ອງຕາກ ມີແຂກມາ ຫ້ອງນ້ຳໄດ໋. ໂດຍ. ນັ່ງ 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 ນັ່ງບໍ່ເດີ ບໍ່ແຈ້ງທີ່ຢູ່ນີ້. ນັ່ງລົງ ມາ ມາ. ບໍ່ ບໍ່. ນ້ອງບໍ່ໄປຫາຜູ້ບ່າວບໍ່? ບໍ່. ບໍ່ມີຜູ້ບ່າວນະ? ມີ ບໍ່ມີຜູ້ດີ. ບໍ່ມີ ບໍ່ມີຜູ້ດີ. ໂດຍ. ເຂົາເປັນຫຍັງ? ເຂົາກິນຢາມ້າ ຢາບ້າຢາມ້ານະ? ໂດຍ. ດົນບໍ່ໄດ້ມາຫານ້ອງມີນາເດ້. ຄິດຮອດອ້າຍນຶກບໍ່? ຮອດ. ຄິດຮອດຫຍັງ? ຄິດຮອດຈະກິນຂະໜົມ. ມີ FC ເພິ່ນຝາກເງິນໃຫ້ນ້ອງໜ້ອຍໜຶ່ງ ຊື້ຂະໜົມກິນເດີ. ໂດຍ. ອ້າຍພັດ FC ທາງຝັ່ງໄທ ຝາກເງິນໃຫ້ນ້ອງ 500 ບາດ ຊື້ຂະໜົມກິນເດີ. 334,000. ໂອ້ຍ ຂໍໂທດອະໄພພີ່ນ້ອງ. ມັນສະເອະສະເອະຢູ່. ໄດ້ໄປແລກມາແລ້ວ 500 ໄດ້ 334,000. FC ເພິ່ນທາງຝັ່ງໄທ ຊື່ວ່າອ້າຍພັດ. ໃຈ. ໂດຍ ໃຈ. ຫຍັງກະຍິ້ມເນາະ ໄດ້ເງິນແລ້ວບັດນີ້ ຊື້ເຫຼົ້າກິນ. ຂອບໃຈຜູ້ໃຫຍ່ເພິ່ນ ຂອບໃຈຜູ້ໃຫຍ່. ຂອບໃຈເດີ. ອວຍພອນໃຫ້ຜູ້ໃຫຍ່ເພິ່ນເດ້. ເອົາ ເວົ້າໄດ້ແລ້ວຕິ? ໄດ້. ເວົ້າ ຢາກເວົ້າໄດ້ໜ້ອຍໜຶ່ງກໍເວົ້າ. ຂໍອວຍພອນຜູ້ໃຫຍ່ເດີ. ໂດຍ. ຜູ້ໃຫຍ່ໃຈບຸນເດີ. ໂດຍ. ເຕັ້ນຂຶ້ນ ເຕັ້ນຂຶ້ນ ຄືອ້າຍນຶກນີ້. ອວຍພອນໃຫ້ຜູ້ໃຫຍ່ໃຈດີ ຈົ່ງຢູ່ດີມີແຮງ ສຸຂະພາບແຂງແຮງ ລວຍໆເດີ. ເອົາໃໝ່ ເອົາໃໝ່ ເອົາໃໝ່. ເອົາ ອວຍພອນຜູ້ໃຫຍ່ເພິ່ນແດ່ເດີ. ເວົ້າໄດ້ສ່ຳໃດກໍເວົ້າສ່ຳນັ້ນເອົາ. ບໍ່ຈື່ແລ້ວ. ເອົາ ເວົ້າຄືເມື່ອກີ້ນະ. ຂໍໃຫ້ພອນຜູ້ໃຫຍ່ໃຈບຸນ ຈົ່ງຢູ່ດີມີແຮງ. ບໍ່ຈື່. ເອົ້າ ຕໍ່ໄປບໍ່ໄດ້. ເມື່ອກີ້ນ້ອງກໍເວົ້າໄດ້ຢູ່ເດ້. ນ້ອງມີນາຂໍອວຍພອນໃຫ້ຜູ້ໃຫຍ່ໃຈບຸນ ຈົ່ງຢູ່ດີມີແຮງ ສຸຂະພາບແຂງແຮງ ໃຫ້ລ່ຳໃຫ້ລວຍເດີ. ເອົາ ອວຍພອນຜູ້ໃຫຍ່ເພິ່ນເປັນບໍ່? ເອົາ ຮຽນເອົາ ຮຽນເອົາ. ຂໍອວຍພອນຜູ້ໃຫຍ່ໃຈບຸນ ຈົ່ງຢູ່ດີມີແຮງ ສຸຂະພາບແຂງແຮງ ສຸຂະພາບແຂງແຮງ. ຄວາມເຈັບຢ່າໄດ້ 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 ຄວາມໄຂ້ ຄວາມໄຂ້ ຢ່າໃຫ້ມີ ຢ່າໃຫ້ມີ. ໃຫ້ລ່ຳໃຫ້ລວຍເດີ ໃຫ້ລ່ຳລວຍເດີ. ສາທຸ. ເວົ້າບໍ່ນຶກກໍຍັງສະເອະສະເອະ ກິນນ້ຳໃສ່ກໍບໍ່ດີ. ຢາກກິນຫຍັງຊິເລີຍ? ຫື? ເຈົ້າຢາກກິນຫຍັງ? ຢາກກິນຫຍັງ? ໂອ້ ຢາກກິນຫຍັງ? ອໍ ຢາກກິນນ້ຳ ກິນເຫຼົ້າບໍ່ດີ. ເມື່ອກີ້ກິນເຂົ້າມາ ບໍ່ໄດ້ກິນນ້ຳ. ມີນາໄປເອົາເຄື່ອງມາຫາກໍຮອດນະ. ໃຫ້ແອມມືດຕຶບ. ນ້ອງມີນາໄປເອົາເຄື່ອງຮອດເມື່ອກີ້ນີ້. ໂດຍ. ຫຼືວ່າຮອດດົນແລ້ວບໍ່? ເອົາ ມາເມື່ອກີ້. ອໍ ຮອດເມື່ອກີ້ນີ້. ຖ້າສົມມຸດອ້າຍນ້ອງມີນານີ້ເອົາເມຍນີ້ ຕ້ອງເອົາເມຍມາຢູ່ນຳແມ່ນບໍ່? ໂດຍ. ຢູ່ນີ້ແມ່ນບໍ່? ໂດຍ. ນ້ອງມີນາກໍເອົາຜົວຢູ່ນຳຜົວ. ໂດຍ. ນ້ອງສາວເດ້ ຂະໜົມໃຫ້ນ້ອງສາວກິນເດ້. ຈ້າແມ່. ອົາເງິນໄປເຮັດຫຍັງ? ຊື້ມຸ້ງ ຮະ ຫຼືວ່າຈັ່ງໃດ? ຫຼືວ່າຊື້ເອົາຢາອຸດຍຸງເອົາ ມັນຈຶ່ງຖືກ ຫຼືວ່າຊິເອົາມຸ້ງ ຊື້ມຸ້ງບໍ່ ກັງບໍ່ ຫຼືຈັ່ງໃດ? ມຸ້ງກໍແສນປາຍນີ້ 120,000 ມຸ້ງອັນແບບຜູ້ໃຫຍ່ເພິ່ນຊື້ໃຫ້ມື້ນັ້ນ ສອງດາງ. ເອົາໃຫ້ແມ່ເກັບໄວ້ເງິນນະ. ເຮັດຫຍັງ? ໃຫ້ແມ່ເກັບເງິນໄວ້ ເອົາໃຫ້ນ້ອງມີນາຈັກໜ້ອຍ ເອົາຈັກໜ້ອຍ ມີນາເອົາໄປຊື້ເຫຼົ້າຊື້ເບຍກິນ. ນ້ອງບໍ່ກິນຕິ? ບໍ່. ເມື່ອກີ້ນີ້ໄປໄຊຍະ ໄປນຳໃຜ? ໄປກັບຜູ້ໃດ? ນ້ອງນົກ. ໄປນຳນ້ອງນົກ. ນ້ອງນົກ ໂດຍ ເຮືອນຢູ່ທາງນັ້ນນະ? ໂດຍ. ນ້ອງນົກຂັບລົດເປັນນະ? ເປັນ. ນ້ອງຂັບລົດເປັນບໍ່? ບໍ່. ເອົາ ຄັນອ້າຍນຶກຊື້ອັນລົດຣີໂວໃຫ້ນ້ອງ ໂອເຄເປັນ ອ້າຍກໍບໍ່ໃຫ້ເດ້ ລົດໃຫຍ່. ບໍ່ເປັນ. ມື້ນີ້ອ້າຍກໍໄປບ້ານຫ້ວຍເພາະມາ ເລີຍແວະມາຫານ້ອງມີນາ. ຜູ້ໃຫຍ່ເພິ່ນສົງສານນ້ອງ ກໍເລີຍຝາກເງິນໃຫ້ນ້ອງຊື້ແນວຢູ່ແນວກິນ. ມີນາ ເອົາເງິນໄປເຮັດຫຍັງ? ໄປຊື້ຫຍັງ? ຊື້ເຂົ້າ? ບໍ່ແມ່ນ. ເຂົ້າກໍມີແລ້ວເດ້. ຊື້ຢາ. ຫຶ? ຊື້ຢາ. ຢາອຸດຍຸງ. ປະຢັດແທ້. ຊື້ຢາອຸດຍຸງເອົາ ຄືບໍ່ຊື້ມຸ້ງເອົາ? ຊື້ມຸ້ງນີ້ມັນກຸ້ມໄດ໋ ກຸ້ມເປັນປີພຸ້ນໄດ໋. ຊື້ຢາອຸດຍຸງນີ້ສອງສາມມື້ກໍໝົດແລ້ວ. ບໍ່ມີລົດໄປ. ຮະ? ບໍ່ມີໃຜໄປສັນຍາເດ້. ບໍ່ມີລົດຈັກໄປ. ອໍ ມື້ໃດກໍໄດ້. ຫຼືວ່າບໍ່ຊື້ໄກ ບໍ່ຊື້ເທື່ອກໍໄດ້. ມື້ໜ້າອ້າຍມາກ່ອນ ອ້າຍຈຶ່ງຊື້ໃຫ້ກໍໄດ້. ມີລົດຈັກໄປ ໄປນຳເຂົາ ເຂົາດ່າ ໄປໄລ່ເຂົາກໍດ່າ. ໄປນຳລົດຈັກເຂົາແລ້ວໄປຕະຫຼອດນະ ເຂົາວ່າໃຫ້ນະ ເຂົາດ່ານະ. ຄືດ່າຊັ້ນນະ? ໄປ ບໍ່ມີວຽກນະ. ອໍ ໄປສັນຍາມື້ມື້. ເອົາ ເອົ້າ ຊັ້ນແມ່ນ້ອງກໍໄປໝົດມື້ໝົດມື້ນະ. ບໍ່ໄປ. ເອົ້າ ຊັ້ນກໍເຂົາບໍ່ດ່າຊັ້ນນະ. ດົນເຮົາໄປເທື່ອໜຶ່ງ. ເຂົາຢ່າດ່າ ດ່າ ນະ ກໍດ່າຄືນ. ຂ້ອຍມີເງິນ ຂ້ອຍໃສ່ນ້ຳມັນລົດເຈົ້າ ລົດເຈົ້າຫັ້ນຂ້ອຍຊື້ໄດ້ຢູ່ໃດ໋. ລາວມີລົດຈັກລາວ ຂ້ອຍບໍ່ມີ ຂ້ອຍດ່າບໍ່ໄດ້. ຂ້ອຍກໍຢອກຊື່ໆ ກໍຊິດ່າເຂົາຄືນ ຊິແມ່ນແນວ. ຖ້າວ່າຢອກຊື່ ແຕ່ແມ່ນ້ອງມີນາບໍ່ເຂົ້າໃຈເນາະ. ສູ້ໆເດີ ບໍ່ຕ້ອງໄຫ້ ເຊັດນ້ຳຕາແດ່. ນ້ອງມີນານີ້ບໍ່ໄຫ້ ບໍ່ຄືນາລີເນາະ. ຄົນອື່ນມາເວົ້າໃຫ້ ມາດູຖູກອີ່ຫຍັງກໍບໍ່ເປັນຫຍັງ ບໍ່ໄຫ້. ຄົນດ່າ ຄົນຮ້າຍກໍບໍ່ໄຫ້. ຂ້ອຍວ່າໃຈເຢັນນະ ບໍ່ຕ້ອງໄຫ້ ໃຫ້ ຕ້ອງໃຈເຢັນ. ບໍ່ຕ້ອງໄຫ້ ໃຫ້ອ້າຍເບິ່ງ ອ້າຍເບິ່ງບໍ່ໄດ້. ຫຶ? ແມ່ເວົ້ານະ ແມ່ເວົ້າ ຕ້ອງໄຫ້ ບໍ່ຕ້ອງໄຫ້ ໄຫ້ນັ້ນ ອ້າຍເບິ່ງບໍ່ໄດ້ນີ້. ຜູ້ໃດເບິ່ງບໍ່ໄດ້? ເຈົ້ານະ. ອໍ ໄຫ້ແລ້ວນະ ນັ້ນ. ອໍ ສູ້ເດີ. ໂດຍ. ປີໜ້ານີ້ກໍເຮັດໄຮ່ນຳພໍ່ແມ່ ໄດ້ເງິນແລ້ວເຮັດເຮືອນເນາະ. ນ້ອງມີນາກໍມີແຕ່ຢາກໄດ້ເຮືອນ ຢາກໄດ້ອີ່ຫຍັງ ຫ້ອງນ້ຳ ຕ້ອງໄດ້ຖ້າກ່ອນ. ໄຟໂຊລາເຊວກໍຜູ້ໃຫຍ່ເພິ່ນຊື້ໃຫ້ເນາະ ແຕ່ປົກກະຕິຢູ່ ສັກໂທລະສັບກໍໄດ້ເນາະ. ໂດຍ. ສັກໂທລະສັບໄດ້ບໍ່? ພໍໄດ້ຢູ່. ມື້ນີ້ບໍ່ໄດ້ເຮັດວຽກຫຍັງຊ້ຳເນາະ? ບໍ່. ໄປຊອກຟືນ. ກິນຂະໜົມໝົດໄວແທ້ ຜູ້ສາວນ້ອຍນີ້. ເມື່ອກີ້ກໍເອົາໃຫ້ຢູ່ເຮືອນເອື້ອຍໃໝ່ແລ້ວເດ້. ກັບອ້າຍຊູນີ້ ເມື່ອກີ້ເອົາໃຫ້ແລ້ວເດ້. ຂະໜົມໄປກິນລະ ກິນໄວເນາະ. ເກັ່ງ. ໄປຫາເງິນນຳພໍ່ແມ່ເດີ. ອ້າຍກັບກ່ອນເດີ. ໂດຍ. ໜ້າຈຶ່ງມາຢາມໃໝ່. ຈັ່ງໃດກໍສູ້ໆ ສູ້ໆເດີ. ໂດຍ. ແລ້ວຈຶ່ງມາຢາມນ້ອງມີນາໃໝ່ພີ່ນ້ອງເນາະ. ບ່າວນຶກກັບທີມງານເດີນທາງກັບບ້ານກ່ອນເນາະ. ມື້ນີ້ກໍມາກັບແບບເປັນທາງຜ່ານຊື່ໆເນາະ ບ່າວນຶກໄປບ້ານຂອງບ່າວນຶກ ໄປບ້ານເກີດເມືອງນອນຂອງບ່າວນຶກ. ຕອນກັບນີ້ບ່າວນຶກກໍເລີຍແວະຫານ້ອງມີນາເນາະ ກໍພໍດີມີຜູ້ໃຫຍ່ເພິ່ນຝາກເງິນໃຫ້ນ້ອງ 500 ບາດ ຫຼືວ່າ 334,000 ກີບພີ່ນ້ອງເນາະ. ໂອເຄ ເອົາ ຢູ່ດີມີແຮງເບິດສູ່ຄູ່ສູ່ຄົນເນາະ. ສຳລັບຄລິບນີ້ບ່າວນຶກກັບນ້ອງມີນາ ແມ່ນ້ອງມີນາເນາະ ແມ່ນ້ອງມີນາ ຂໍຕົວກັບບ້ານກ່ອນເນາະ. ຂໍຂອບໃຈເດີ. ໂດຍ ຂໍຂອບໃຈເດີ. ໂດຍ ເອົາ ຄືແມ່ດູ ຂອບໃຈຂອບຄຸນຜູ້ໃຫຍ່ເພິ່ນຫຼາຍໆເດີ. ຂອບໃຈຂອບຄຸນ FC ເບິດສູ່ຄູ່ສູ່ຄົນເດີ. ຢູ່ດີມີແຮງ ປີໃໝ່ຟ້າໃໝ່ເດີ. ສາທຸ ບາຍ ບາຍ.